ໂລ ສະບາຍດີນັກເລງຕອນ ຂອບໃຈທີ່ມາຢ້ຽມຢາມເດີ ແຕ່ວ່າຂໍອະນຸຍາດເຕີມເຄື່ອງເຕີມຂອງກັນເດີ ດຽວຂາຍບໍ່ທັນເນາະ. ເຈົ້າ ບໍ່ໜຽວບໍ່ເອົາເງິນເດີ. ນັກເລງຕອນມາເນາະ ສິ່ງທີ່ເຮົາຕ້ອງເຕີມກໍຄືເຜືອກເນາະ ເພາະວ່ານັກເລງຕອນມັກເຜືອກເຈົ້າ. ຄ້າຍໆ ຄືມັນລໍ້ດ່າຈັ່ງໃດ ບໍ່ ໂກໂກ້ໜຶ່ງນີ້ ດ່າໃຫ້ເນາະ. ອັນນີ້ແມ່ນຫຍັງ ໃບເຕີຍຫວາ? ອັນນີ້ແມ່ນຊາຂຽວເດີເຈົ້າ. ເມນູທີ່ເປັນກະແສໃນຕອນນີ້ເນາະ ເພາະວ່າເຂົາເຈົ້າຮິດກິນມັດສາ ເຖິງຊາຂຽວເຮົາບໍ່ແມ່ນມັດສາ ແຕ່ເປັນຊາຂຽວສູດເຂັ້ມຂຸ້ນນະຈາ. ນີ້ເດີ ຝາກເອື້ອຍເດີ ຄັນບໍ່ເຫັນ ໄປເອົາຕອນມາປ້ອນອັນນັ້ນ. ອັນນີ້ເນາະ ເມນູນັກເລງຕອນເຜືອກເຈົ້າ ເຮົາມາທຸກຮອບເຮົາຕ້ອງໄດ້ກິນ. ນີ້ ຕັກບໍ່ເປື້ອນ ບໍ່ແມ່ນນົມໜຽວຂອງນາງເດີ. ກ່ອນຊິກິນເຮົາຕ້ອງເຮັດຈັ່ງຊີ້ເດີເຈົ້າ ລິງໆໆໆ ເພື່ອໃຫ້ນ້ຳກ້ອນມັນລະມຸນເນາະ ເພາະວ່າກຸ້ງນາງເຮັດຄ່ອນຂ້າງນ້ຳກ້ອນແໜ້ນນະ. ນີ້ ເປັນຈັ່ງຊີ້ເຫັນບໍ່ ນຸ້ມເລີຍ ຕັກກິນກໍງ່າຍນີ້ນະ. ນີ້ ນີ້ ນຸ້ມໆໆ ຕັກໄດ້ເລີຍ. ຕິດສົບໄປແລ້ວ. ແຊບ. ກິນເຜືອກແລ້ວເຈົ້າຊິຕິດໃຈ. ນົມໜຽວແຊບຕ້ອງຮ້ານນີ້ເດີ.